ບ່າວພອນນະຊິຈ່າຍຄ່າໄຟໃຫ້ເພິ່ນນະພີ່ນ້ອງ ກໍຊິຈ່າຍໃຫ້ເພິ່ນລ້ານໜຶ່ງນະພີ່ນ້ອງ ນີ້ເປັນຄ່າໄຟ. ນັບເບິ່ງເດີ ລ້ານໜຶ່ງ. ຊຶ່ງບ່າວພອນກໍໄດ້ເອົາທັງເງິນທັງພີ່ເພິ່ນຫັ້ນແຫຼະເນາະພີ່ນ້ອງ ກໍຄືບ່າວພອນເອີ່ຍໄປໃນຫຼາຍຄລິບແຫຼະເນາະ ຄ່າສ້າງ 19 ລ້ານ ມາບວກຄ່າໄຟ 1 ລ້ານ ກໍຕົກຢູ່ 20 ລ້ານເນາະພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກໍຕ່າງປະເທດນຳເດີ. ສຳລັບຄລິບນີ້ກໍມາພໍ້ກັນຄືເກົ່າອີກແລ້ວກັບຊ່ອງບ່າວພອນນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ມາຢູ່ທີ່ບ້ານນ້ອງລິນດາ ກັນຍານະພີ່ນ້ອງ ກໍຄືຊິໄດ້ມາອັບເດດເລື່ອງລາວເຮືອນຊານຂອງນ້ອງລິນດາ ກັນຍາແລ້ວນະພີ່ນ້ອງເນາະ. ເຊິ່ງກໍມີຫຼາຍໆຄົນຖາມມາເນາະພີ່ນ້ອງວ່າ ເອົ້າ ບ້ານນ້ອງລິນດາ ກັນຍາ ເປັນຫຍັງຄືຍັງບໍ່ທັນໄດ້ເຮັດ ອີ່ຫຍັງປະມານນີ້ ຄືຈັ່ງວ່າຍົກຂຶ້ນແຕ່ເຫິງແລ້ວ ຄືຍັງວ່າບໍ່ທັນດຳເນີນການນະພີ່ນ້ອງ. ກໍຄືແບບນີ້ນະພີ່ນ້ອງ ດຽວບ່າວພອນຈະອະທິບາຍໃຫ້ຟັງເນາະ. ທາງຊ່າງເພິ່ນນະ ເພິ່ນຮັບງານຢູ່ບ່ອນອື່ນມາ ແລ້ວເພິ່ນກໍຈັ່ງມາຮັບງານໃນບ່ອນນີ້ອີກເນາະ. ເວົ້າງ່າຍໆກໍຄືເພິ່ນຍັງໄປເຮັດເຮືອນຢູ່ໝູ່ບ້ານແຫ່ງອື່ນເນາະ. ທາງຊ່າງເພິ່ນກໍບອກວ່າປະມານອາທິດໜຶ່ງນະພີ່ນ້ອງ ກໍຄືແລ້ວຈາກຫຼັງນັ້ນແລ້ວເພິ່ນກໍຈະມາເຮັດເລີຍ. ແລ້ວກໍທາງຜູ້ໃຫຍ່ໃຈດີນັ້ນກໍຄືພີ່ເປີ້ນຢູ່ປະເທດສະວິດເຊີແລນ ເພິ່ນກໍໄດ້ທັກເຂົ້າມາຢູ່ເນາະພີ່ນ້ອງທັງຫຼາຍ. ເພິ່ນກໍບອກວ່າ ບ່າວພອນ ເຫິງປານໃດຊ່າງຊິມາດຳເນີນການບ້ານນ້ອງລິນດາ ກັນຍາເນາະ. ແຕ່ບ່າວພອນກໍບອກເພິ່ນໄປແລ້ວລະເນາະພີ່ນ້ອງ. ໂອເຄເນາະພີ່ນ້ອງ ເຊິ່ງບ່າວພອນກໍຊິໄດ້ເຂົ້າໄປທັກທາຍທາງນ້ອງລິນດາກັນກ່ອນເນາະ. ສະບາຍດີ. ສະບາຍດີ. ເຊິ່ງບ່າວພອນກະບໍ່ໄດ້ມີໂອກາດເຂົ້າມາຫາທາງນ້ອງໆນີ້ຄ່ອນຂ້າງຈະຫຼາຍອາທິດພໍສົມຄວນນະພີ່ນ້ອງ. ພໍດີວ່າໄປບຸກບ້ານນ້ອງໄກ່ທົງໄກ່ທອງເນາະ ເພາະວ່າໄປບຸກທາງນັ້ນເນາະພີ່ນ້ອງ. ໂດຍ ຖ້າວ່າທາງຊ່າງເພິ່ນມາ ບ່າວພອນກະຊິໄດ້ມາບຸກທາງນີ້ຕໍ່ນະພີ່ນ້ອງ. ໂດຍ ເປັນຈັ່ງໃດອັນນ້ອງລິນດາ ກັນຍາ ນ້ອງນ້ອຍ ຢູ່ດີມີແຮງຢູ່ບໍ່? ໂດຍ ດີ ຢູ່ດີມີແຮງ. ຢູ່ດີມີແຮງຢູ່ບໍ່? ໂດຍ ໂດຍ ບໍ່ໄດ້ເຂົ້າມາຫາເຫິງແລ້ວເນາະ. ມີແຕ່ທາງບ່າວນ້ອຍຊຽງລາຍ ແລ້ວກະທາງບ່າວຫຼ້າເນາະ ເຂົ້າມາ. ບ່າວພອນກະໄປບຸກຢູ່ພຸ້ນເນາະພີ່ນ້ອງ ໄປບຸກເຮືອນນ້ອງໄກ່ທົງໄກ່ທອງເນາະ. ໂດຍ ບ້ານນ້ອງໄກ່ທົງໄກ່ທອງກະອີກປະມານ 3 ຫາ 4 ວັນກໍໜ້າຈະສຳເລັດເນາະ. ໂດຍ ເພາະວ່າທາງຊ່າງບໍ່ທັນມາ ນ້ອງລິນດາ. ໂດຍ ເພາະວ່າທາງຊ່າງນະເພິ່ນຍັງໄປເຮັດອັນນ່າເຮືອນຢູ່ໝູ່ບ້ານອື່ນ ເພິ່ນວ່າອາທິດໜຶ່ງເພິ່ນຈະມາເດີ. ໂດຍ ເປັນໄງ ກິນເຂົ້າກິນນ້ຳແລ້ວບໍ່? ໂດຍ ໂດຍ ໄດ້ເມນູຫຍັງກິນຕອນເຊົ້າ? ກິນຜັກ. ກິນຜັກ. ເຮັດໃຫ້ໄດ້ກິນ? ກິນຕົ້ມ. ຕົ້ມກິນ. ໂດຍ ອໍ ເປັນໄດ້ຮຽນໜັງສ່ຳໜັງສືນະ ໄດ້ຫຍັງແດ່ນ້ອງກັນຍາ? ໄດ້ໂຕຫຍັງແດ່? ກ ໄກ່ ຂ ຂໍໄຂ່ ຄ ຄວາຍ. ຂຽນໄດ້ຫຼາຍແລ້ວບໍ່? ໂດຍ ຂຽນຮອດ ທ ທົງແລ້ວ. ທ ທົງແລ້ວ. ໂດຍ ນ້ອງນາງນ້ອຍຍັງ ບໍ່ເປັນ ກ ໄກ່ ຄຶ່ງບິກບໍ່ໄດ້ ຄຶ່ງຊໍບໍ່ໄດ້. ຍັງຂຽນມິກບໍ່ໄດ້. ຄຶ່ງຊໍບໍ່ໄດ້. ໝາຍເຖິງວ່າຄຶ່ງແບບໃດ? ຄຶ່ງບໍ່ໄດ້. ຊໍຊິໄປທາງໃດກໍບໍ່ອັນນັ້ນ. ອໍ ບໍ່ດຶງກັບ. ໂດຍ ອັນນີ້ຍັງຂຽນບໍ່ເປັນ ກ ໄກ່. ອັນໃດ? ແຕ່ວ່ານ້ອງລິນດາ ນ້ອງກັນຍານີ້ເປັນກວ່າ. ໂດຍ ແຕ່ວ່າ ເປັນແລ້ວເບິດໃນຫ້ອງນີ້ ມີແຕ່ນ້ອງນາງນ້ອຍຍັງບໍ່ທັນເປັນ ກ ໄກ່. ໂອ້ ຍາກເຊິ່ງຄູອະ. ແມ່ນບໍ່? ໂດຍ ສະແດງວ່າເພິ່ນຢາກຍາກແດ່. ໂດຍ ໝູ່ຮຽນລຸ້ນດຽວກັນ ເປັນບໍ່? ໂດຍ ເປັນແລ້ວ. ນ້ອງໄກ່ທອງເດ? ເປັນແລ້ວ ສ່ຳກັບກັນຍາ. ບິລລີໄດ້ໝາກ 10. ແມ່ນບໍ່? ໂດຍ ບິລລີກໍບໍ່ເຄີຍຮຽນມາກ່ອນ ໄດ້ໝາກ 10. ໂດຍ ເອົາແລ້ວ ໄດ້ໝາກ 10 ຜ່ານແລ້ວ ກ ໄກ່ ກ ໄຂ່ ຄ ຄວາຍ ງ ງົວ ຜ່ານຮອດ ຮ ເຮືອນ. ຂ້ອຍກໍເປັນ ຂ້ອຍກໍຂໍໃຫ້ໝາກ 10. ນ້ອງນາງນ້ອຍເຂົາບໍ່ໄດ້ໃຫ້ຄະແນນ. ນ້ອງນ້ອຍນີ້ຍັງບໍ່ທັນເປັນ. ເພິ່ນໃຫ້ 0. ຕັ້ງໃຈກໍພໍ ຂຽນເອົາຂຶ້ນບໍ່ໄດ້ ຊ້ຳ ກ ໄກ່ ບໍ່ເປັນເອົາຂຶ້ນ. ແຕ່ວ່ານ້ອງລິນດານີ້ກໍເປັນເບິດແລ້ວເນາະ. ໂດຍ ເພາະວ່າເຄີຍຮຽນມາກ່ອນເດ້. ຂ້ອຍບໍ່ເປັນ. ບໍ່ເປະ ເປັນບໍ່ເປັນ. ມື້ວານນີ້ເຈົ້າຄູອັນນັ້ນໃຫ້ຮຽນເລກ ເລກຄູນ. ແມ່ນບໍ່? ໂດຍ ແມ່ນ. ເພິ່ນມາທຸກໆຕອນແລງເນາະ. ໂດຍ 3 ໂມງ. ຈັກຊົ່ວໂມງເພິ່ນສອນ? ເພິ່ນ 2 ໂມງ ຕອນດຶກ. 2 ຊົ່ວໂມງ. ໂດຍ ເພິ່ນມາຕອນດຶກ ປະມານ 3 ໂມງ. ປະມານ 3 ໂມງ 4 ໂມງ. ເລີກຮຽນເພິ່ນກໍມາເລີຍ ບໍ່ໄດ້ພັກ. ອໍ ເພິ່ນເລີກສອນຢູ່ໂຮງຮຽນ ແລ້ວເພິ່ນກໍມາສອນພິເສດເລີຍ. ໂດຍ ອໍ ນ້ອງນ້ອຍຫາຍັງບໍ່ເປັນເລີຍ. ໂດຍ ຄົນອື່ນຮຽນລຸ້ນດຽວກັນເປັນເບິດ. ໂດຍ ເປັນແລ້ວ. ໂອ້ ຍັງນ້ອງນ້ອຍຍັງບໍ່ທັນເປັນ. ໃຫ້ເຈົ້າຄູບອກວ່າຊິສອນຜູ້ດຽວລາວ. ແມ່ນບໍ່? ໂດຍ ກໍບໍ່ເຄີຍຮຽນອັນນີ້ລະ ບໍ່ເຄີຍຮຽນ. ແຕ່ວ່ານ້ອງພອນ ອັນນັ້ນນະ ອ້າຍນ້ອງໄກ່ທອງກໍເປັນແລ້ວເນາະ. ຈະເປັນແລ້ວ. ອໍ ເພິ່ນຂຽນເລກ. ນ້ອງລິນດາຂຽນເລກ. ໂດຍ. ຫ້ອງນ້ຳກໍແລ້ວແລ້ວເດ້. ໂດຍ. ດີໃຈ ດີໃຈ. ດີໃຈ. ກະຫ້ອງນ້ຳກະເປັນທາງຜູ້ໃຫຍ່ໃຈດີ ທາງຊ່ອງບ່າວນ້ອຍແດ່. ໂດຍ. ທາງຊ່ອງບ່າວຫຼ້າແດ່ເນາະ ພີ່ນ້ອງ ສົມທົບກັນເນາະ. ໂດຍ. ກະຖືວ່າຫ້ອງນ້ຳນີ້ກະຖືວ່າສວຍງາມ ພີ່ນ້ອງເອີຍ. ໂດຍ. ສັງກະສີ ສີອັນນັ້ນ ສວຍງາມ ມີແຕ່ວ່າ ສວຍງາມ ຖ້າວ່າທາງຊ່າງມາກະຊິໃສ່ປະຕູ ແລ້ວກະສາມາດເຂົ້າໄປທຳທຸລະໄດ້ເລີຍເນາະ. ໂຕນີ້ກະເພິ່ນກະຊິຖົມລົງອີກນະ ພີ່ນ້ອງ. ໂດຍ. ຖົມ ຖົມ ກະຄືຂຸດລົງບໍ່ໄດ້ນະ ພີ່ນ້ອງ ຂຸດລົງບໍ່ໄດ້ ກະເລີຍໄດ້ແຕ່ຊ່ຳນີ້. ກະບໍ່ເປັນຫຍັງເນາະ ເຮົາກະຖົມຄູນໆຂຶ້ນ ເພື່ອໃນອະນາຄົດຖົມດິນ ເພາະວ່າທາງນີ້ຄໍຢູ່ແລ້ວນະ ພີ່ນ້ອງ. ຄືຫ້ອງນ້ຳຢູ່ເຮືອນພໍ່ພອນນະ ແບບນີ້ແຫຼະ ອັນນ່າ ທໍ່ໜຶ່ງພົ້ນຂຶ້ນຈາກໜ້າດິນ ແລະ ທາງຊ່າງເພິ່ນໄປຕັດອອກເຄິ່ງໜຶ່ງ ວ່າແລ້ວວ່າພອນຖົມດິນໂລດ ເຈົ້າຈຳ ໜ້າເສຍດາຍ ຈົ່ງໄວ້ໄປຊີ້ເລີຍກໍໂອເຄ. ບາດແລ້ວເຮົາຖົມດິນມັນກໍຊິພຽງນີ້ ເພາະວ່າທາງນີ້ມັນຄໍຢູ່ເດ້ພີ່ນ້ອງ. ນ້ອງລິນດາກໍລໍຄອຍຢູ່ບໍ່? ລໍຄອຍອັນຢາກເບິ່ງເຮືອນຕົວເອງ. ໂດຍ ຖ້າເບິ່ງເຮືອນຕົວເອງ. ຄິດວ່າຕອນຍົກ ຄິດວ່າທາງຊ່າງເພິ່ນຊິເຮັດເນາະ. ໂດຍ. ເພິ່ນພັດຍັງ ຍັງວຽກ ກ່ອນໜ້ານີ້ນະ ເພິ່ນໄປເຮັດວຽກ ໄປເຮັດບ້ານຫຼັງອື່ນ ແລ້ວທີນີ້ເພິ່ນມາຍົກໄວ້ຊື່ໆ ຍົກ ແລ້ວກໍຕີຄົງຕີຂ່າວໃສ່. ໂດຍ. ຕີຄົງຕີຂ່າວໃສ່ ແລ້ວກໍເພິ່ນພັດໄປເຮັດທາງໃໝ່. ໂດຍ. ຖ້າແມ່ນເພິ່ນມາເຮັດຈິງຈັງກະ ແລ້ວ ບໍ່ເກີນ 10 ກວ່າວັນ. ໂດຍ. 7 18 19 ວັນ. ແລ້ວກະ FC ທາງຝັ່ງໄທເພິ່ນກໍແນະນຳມາວ່າ ຄືບໍ່ແບ່ງມາມຸງໄວ້ແດ່ ແລ້ວກໍຈັ່ງໄປເຮັດທາງນັ້ນ. ໝາຍເຖິງວ່າມາເຮັດອີກສອງມື້ ແລ້ວກໍພໍໄດ້ມຸງ ພໍໄດ້ຫຍັງ ແລ້ວຈັ່ງແລ່ນໄປເຮັດຢູ່ພຸ້ນ. ກະໃນຄວາມຄິດຂອງເພິ່ນກໍໜ້າຈະແບບວ່າ ເຮັດໃຫ້ແລ້ວ ຢາກໃຫ້ແລ້ວທາງພຸ້ນ ແລ້ວບໍ່ຢາກຍ້າຍໄປຍ້າຍມາ ບໍ່ຢາກຮຸບອຸປະກອນນະພີ່ນ້ອງ. ໂດຍ. ກໍປະມານທິດຊິມານີ້ແຫຼະເນາະພີ່ນ້ອງ ເພິ່ນກໍຈັ່ງໃດກໍມາແນ່ນອນ. ກໍພໍດີເຮືອນທາງນ້ອງໄກ່ທອງແລ້ວ ເຮືອນທາງນ້ອງໄກ່ທອງແລ້ວ ແລ້ວກໍຂຶ້ນເຮືອນນ້ອງໄກ່ທອງແລ້ວ ແລ້ວກໍອາດຈະມາບຸກທາງນີ້ຕໍ່ເນາະພີ່ນ້ອງ. ບ່າວພອນກໍຈະມາບຸກທາງນີ້ຕໍ່ເນາະ. ເພາະວ່າຖ້າແມ່ນອັນນ່າ ຖ້າແມ່ນເຮັດພ້ອມກັນກໍຢູ່ ຕ້ອງແລ່ນຫັ້ນແລ່ນນີ້ ຄືວ່າແຫຼະພີ່ນ້ອງ. ກໍທາງນັ້ນແດ່ ທາງນີ້ແດ່ ກໍອັນນີ້ ກໍແລ້ວທາງນັ້ນ ແລ້ວກໍມາບຸກທາງນີ້ຕໍ່. ວົງກົບ ວົງກົບນີ້ສ່ຳດຽວກັບບ້ານນ້ອງໄກ່ທອງເລີຍນະພີ່ນ້ອງ ກໍຄືປະຕູໃຫຍ່ເຂົ້າສອງ ແລ້ວກໍໜ້າຕ່າງຫ້ອງໜຶ່ງ ໜ້າຕ່າງຫ້ອງໜຶ່ງນະ ສອງປ່ອງເນາະ ກໍຕົກຢູ່ 5 ລ້ານ. ສະເພາະວົງກົບນີ້ 5 ລ້ານນະພີ່ນ້ອງ ເພາະວ່າລາຄານະອອກມາແລ້ວ ບ້ານນ້ອງໄກ່ທອງເນາະ. ສ່ວນສັງກະສີ ສັງກະສີກໍຊິຢູ່ລະຫວ່າງ 8 ລ້ານກວ່າໆ ພ້ອມອັນໄມ້ກົບຟົງກົບຝາເນາະ. 8 ລ້ານກວ່າໆ ແລະອີກຫຍັງອີກບັດນີ້? ໄມ້ແປ້ນນີ້ມີແລ້ວ ໄມ້ແປ້ນນະພີ່ນ້ອງ ແຕ່ບ້ານນ້ອງໄກ່ທອງນີ້ ເອີຍ ບ້ານນ້ອງລິນດາກັນຍານີ້ໃສ່ໄມ້ແປ້ນອັນກົບເອົາເນາະ. ແຕ່ວ່າກໍຄືບໍ່ໄດ້ມີການເກາະເດ້ພີ່ນ້ອງເອີຍ ບ້ານນ້ອງອັນນ່າ ບ້ານນ້ອງລິນດາ ລິນດາກັນຍາກໍຄືເຮັດ ແລ້ວກໍຄືແລ້ວແບບເຮືອນແມ່ຄຳຕາເລີຍເນາະ. ແລ້ວ ແລ້ວກໍຄືຂຶ້ນເຮືອນໃໝ່ ແລ້ວກໍຄືແລ້ວ. ສ່ວນບ້ານລຸງກັບປ້ານ້ອງລິນດາກັນຍາ ກໍເພິ່ນກຳລັງໃສ່ລູກຕິ່ງ ເພິ່ນຕັດເນາະ ຕັດເພື່ອຈະໃສ່ລູກຕິ່ງ. ແບບນີ້ແຫຼະຄັກເນາະ ບໍ່ຕ້ອງຂັງ ໃສ່ລູກຕິ່ງ. ອ້າວເດ້ ມັນສະແລ ບໍ່ ນ້ອງລິນດາ ອັນແຕ່ລະມື້ກະລູກສິດລູກຫາເພິ່ນກໍມາຫາເລື້ອຍໆບໍ່ ທາງລຸງ? ໂດຍ. ກໍມາທຸກມື້ເນາະ? ໂດຍ. ວັນສິນມາ. ວັນສິນຍັງຫຼາຍບໍ່? ໂດຍ. ໂດຍ ຫຼາຍ. ຫຼາຍ ເພິ່ນມາເຮັດຂັນ ແຕ່ຂັນບໍ່ຢູ່. ວັນສິນຍັງຫຼາຍເນາະ? ໂດຍ. ເພິ່ນມາເຮັດດອກໄມ້ ເພິ່ນມາແຕ່ງຂັນຊິໄປເຮັດເບາະ. ດຽວພາເລາະເບິ່ງຫ້ອງນ້ຳກ່ອນພີ່ນ້ອງເອີຍ. ແລ້ວກໍໄປສຸກລົດນະ. ປຣານີດອນໃນກະຄືນ. ງາມເດ້ພີ່ນ້ອງ ຫ້ອງນ້ຳ. ຈີ ເຕດີບໍ່ແປ ຈິຕະນະກອຍນະນ້ອຍ ຈິຕະໄມ່ໄດ້ບໍ່? ກໍຖືວ່າໂອເຄເນາະ. ນີ້ ແບບນີ້ແຫຼະຄັກພີ່ນ້ອງ. ບ່າວພອນມັກແບບນີ້ ເພາະວ່າສົມມຸດວ່າໂຖສ້ວມເນາະ ເຮົາລາດຊີມິນໄປເລີຍ ເຮົາລາດໃຫ້ພຽງກັນເລີຍ. ບາງຄົນຕ້ອງຈົງບລັອກອີກ ບໍ່ຄັກ ເວລາທຳຄວາມສະອາດຍາກ. ອັນນີ້ຄືເຮົາເອົາທາງຕັ້ງນ້ຳມາ ແລ້ວກະພາຍປະຕູມັນປິ່ນອອກນອກເນາະ ປະຕູ. ຫ້ອງທ້າຍນີ້ ຫ້ອງທ້າຍນີ້ຈະແຄບ. ອັນນີ້ເປັນຫ້ອງອາບ ໃຫຍ່. ເພິ່ນລືມໃສ່ທໍ່ລະບາຍບໍ່? ນີ້ ໃສ່ແລ້ວບໍ່? ອໍ ນີ້ບໍ່ລະ? ຄືນ້ອຍແທ້ນ້ອງລິນດາ ກັນຍາ. ນ້ອຍນີ້ ນີ້ ນີ້ ເບິ່ງເລີຍ. ນ້ຳຊິລະບາຍທັນຢູ່ບໍ່ລະ? ຊື່ດຽວອີກແລ້ວ. ໂອ້ ຈີ ນີ້ເດ້. ຮະ? ແມ່ນນີ້. ໂອ້ ເພິ່ນໃຫ້ມັນໄຫຼມາພີ້ອີກ. ໂດຍ ບໍ່? ບໍ່ຮູ້ເລີຍ. ອໍ ກໍຄືເພິ່ນ ເອົາລະ ໃຫ້ມັນໄຫຼມາແບບນີ້ ລະບາຍເອງເນາະ. ທໍ່ຢາກນ້ອຍໄປແດ່ພີ່ນ້ອງເອີຍ. ຈັກແລ້ວເພິ່ນຊິໃຫ້ມັນລາດມາທາງໜ້ານຳເນາະ. ສ່ວນຫຼາຍຫ້ອງນ້ຳຄົນແຖວນີ້ເພິ່ນຈະໃຫ້ມັນລາດມາທາງໜ້ານຳບໍ່ຈັກ ເປັນຈັ່ງໃດ? ອໍ ຕົວນັ້ນເນາະ. ໂດຍ. ຕັນເດ້ ຕັນ. ນີ້ແຫຼະ ຕັນ ຕັ້ງແຕ່ການເຂົ້າປະຕູພີ່ນ້ອງເອີຍ. ປະຕູ ປະຕູກໍຊິຊື້ສັງກະສີມາຄອບ ແລ້ວກໍຕອກໃສ່ ແລ້ວກໍເຂົ້າກະຈົກ. ມີແຕ່ທາງບ່າວນ້ອຍເພິ່ນຈ່າຍຄ່າສ້າງ ຄ່າສ້າງ 6 ລ້ານນະພີ່ນ້ອງ ຫ້ອງນ້ຳ. ນີ້ແປນ ຖ້າແມ່ນ 7 ລ້ານນີ້ເພິ່ນຈະເຮັດກໍ່ອ່າງ ກໍ່ອ່າງອັນນັ້ນ ເພິ່ນວ່າກໍ່ອ່າງແບບເກັບນ້ຳເນາະ. ແຕ່ແລ້ວມາເອົາເຄື່ອງຈານະໄມ່ຕະ. ກໍຖືວ່າງາມນະພີ່ນ້ອງ ໃສ່ອາລູຊິງຢ່າງດີ. ນີ້ໃນວາຈີຈະເປຍນະ. ໃສ່ອາລູຊິງມັນກໍຈະທົນກວ່າສັງກະສີເນາະ. ໝົດເຂັບນີ້ນະ ອິດ ຈີຈານະກໍເຫຼືອໄມ່ຕະ ກໍໄມ່ເປຍ ແຕ່ກັບໄມ່ຈະຢາຢູ່ໃນເອເວດ ຂຶ້ນຫຼາຍວັນແລ້ວ ແຕ່ວ່າຊິໂທນຳເພິ່ນ ຕ້ອງໃຫ້ເພິ່ນເລັ່ງທາງນັ້ນ ພາມາເຮັດທາງນີ້ໄວໆເນາະ. ໂອ້ ຜັກໃຫຍ່ແລ້ວເນາະ ລິນດາ. ໄຂ່ເດີ ມາ ມາ. ໄຂ່ບໍ່? ມີປາໄຂ່ບໍ່? ທາງນີ້ກໍງາມເລີຍ. ວາຍ ຂັດຕະຍາ ປານ ຮູ້ສຶກໄປຄັ້ງດຽວນະ. ເອົາເນາະພີ່ນ້ອງ ດຽວບ່າວພອນຈະພາໄປເລາະເບິ່ງບັນຍາກາດທາງເຮືອນລຸງ ແລ້ວກໍບໍລິເວນເດີ່ນກ່ອນເນາະ. ໂດຍ ເລືອດຕຣີ ປາດເດີ ໄປຕົງທີ ຕູແດງເນາະ ພາແນວເຕະ ປະມວນໃຈ. ທະເລປາເດີ ໂອເຄ ພະຍາແມ່. ຊິ ສະບາຍດີ ສະບາຍດີ ປ້າ ສະບາຍດີ. ຊິ ນັ່ງເບິ່ງຫຍັງນໍ? ນັ່ງເບິ່ງອັນນັ້ນເຮືອນນີ້ແຫຼະ ບໍ່ຄ່ອຍໄດ້. ວ່າຊິມັນງາມແລ້ວກໍເບິ່ງນັ່ງແຍງແຫຼະ. ມັນມີແຕ່ເບິ່ງ ມີແຕ່ດີໃຈຫຼາຍ ຊິແລ້ວລະ ໄດ້ເຮືອນໃໝ່. ອັນນີ້ເຮັດລູກຕິ່ງບໍ່? ໂດຍ ໂດຍ. ເຮັດລູກຕິ່ງກໍຄືຈົບເນາະ. ໂດຍ ເຮັດອັນນີ້ເດ້ ເຮືອນຄົວເອງ. ອັນນີ້ບ່ອນເຂົາກິນ ເຂົານັ່ງ. ຊິເກາະທາງໃດເຮືອນຄົວ? ອັນນີ້ ຕາຂານີ້ແຫຼະ ແບບເກີຍໆອອກນີ້ແຫຼະ. ເກາະມາ ຍາວໃໝ່. ໂດຍ ຊິຕັດກະຊິໄດ້. ແມ່ນແຫຼະ ເຮັດແບບນີ້ແຫຼະ ເຮົາໄດ້ນັ່ງເນາະ. ໂດຍ ເຮົາໄດ້ນັ່ງເຢັນຍາມຮຸ່ງຍາມຮ້ອນ. ໂດຍ. ບັດມາບ່ອນນັ້ນກິນເຂົ້າກິນນ້ຳກໍສະບາຍ ມັນເຢັນຍາມມັນຮ້ອນ. ແມ່ນແຫຼະ ດີໃຈແລ້ວໄດ້ຈັ່ງນີ້. ດີໃຈຫຼາຍ ໆ ດີໃຈຫຼາຍ ດີໃຈ. ລໍທາງຊ່າງເພິ່ນ ເພິ່ນວ່າອາທິດໜຶ່ງ ທາງເບິ່ງວັນຈັນວັນຄານ. ເພິ່ນເວົ້າວ່າ ວັນສຸກ ວ່າວັນສຸກ. ວັນສຸກກໍຊິມາ ມື້ອື່ນມື້ຮືນີ້. ໂດຍ. ມື້ອື່ນມາວັນສຸກ ຫາກແຕ່ວ່າເພິ່ນວ່າວັນຈັນ ວ່າ ຫາກວ່າເວົ້ານຳລູກວ່າວັນສຸກ. ວັນສຸກບໍ່? ໂດຍ. ມື້ອື່ນນີ້. ໂດຍ. ກໍດີແຫຼະເນາະ. ໂດຍ. ເບິ່ງປະໄວ້ດົນກໍໄມ້ມັນກໍກົບໄວ້ແລ້ວເນາະ. ແມ່ນ ເພາະໄມ້ຕາກແດດເຖິງ. ອັນເທື່ອ ເບິ່ງມອດມັນ ປາໂທ ໃຫຍ່ຂະໜາດ. ເຈາະ ມັນ ວັນສຸກເນາະ. ໂດຍ. ຄືວ່າແຫຼະ ເພິ່ນກະວຽກຫຼາຍເດ້ພີ່ນ້ອງ ທາງຊ່າງເພິ່ນກໍໄດ້ ໂດຍ. ໄປຮັບງານໝູ່ບ້ານອື່ນນຳແດ່ ແລ້ວກະຄັນແມ່ນເພິ່ນມາເຮັດຈິງຈັງກໍປະມານ 10 ກວ່າວັນ ໜ້າຈະສຳເລັດແຫຼະ. ໂດຍ. ປະມານ 18 19 ມື້. ໂດຍ. ບ້ານນ້ອງໄກ່ທອງຊິແລ້ວກ່ອນພີ່ນ້ອງ ບ້ານນ້ອງໄກ່ທອງນີ້ກໍອີກປະມານທິດໜຶ່ງກໍຊິໄດ້ຂຶ້ນແຫຼະ ສຳເລັດ. ໂດຍ. ອັນນີ້ກໍປະມານໄລ່ເລ່ຍກັນ ຂຶ້ນຕົວນັ້ນກ່ອນ ແລ້ວມາຂຶ້ນຕົວນີ້ເນາະພີ່ນ້ອງ. ໂດຍ. ແຕ່ຕົວນັ້ນກໍມີການຕໍ່ເຕີມອອກ ກໍຄ່ອນຂ້າງຈະເຫິງແດ່ ອັນນີ້ຄືເພິ່ນເຮັດເປັນໂຄງຫຼັງຄາເລີຍພີ່ນ້ອງ. ວັນສຸກເນາະ. ໂອ້ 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 ກໍດີລະ ເລັ່ງໆເພິ່ນຢູ່. ເປັນໄດ້ກິນເຂົ້າກິນນ້ຳແລ້ວ? ໂດຍ. ໄດ້ເມນູຫຍັງກິນ? ຜັກ ກິນຜັກ ລວກຜັກ ກິນຫອຍ. ຫອຍ ເຈົ້າກິນແລ້ວ? ກິນແລ້ວ. ໂດຍ. ຄິດວ່າຍັງບໍ່ທັນກິນກໍມີຜັກນັ້ນແຫຼະລວກໄວ້. ໂອ້ ລູກສິດລູກຫາຍັງມາເລື້ອຍໆບໍ່ຊ່ວງນີ້? ໂດຍ. ໂດຍ. ມີວັນສິນລະເຂົາມາ. ສິນລະມາບໍ່? ເສົາຂອງໃຜຊະຕົວນີ້? ເສົາອັນນີ້ແຫຼະ. ເສົາຈຸລ້ຽງນີ້ແຫຼະ. ມາປາດ ມາປາດກັນໄດ້ ທີ່ບ່າວຫຼ້ານີ້ເດ້ ທີ່ບ່າວແມ່ຕູ້ນີ້ເດ້. ແມ່ຕູ້ໃຕ້ເອ ຢູ່ເອນັ້ນ. ໄປເຮັດບັນໄດບໍ່? USA ນັ້ນ. ໂອ້ ແມ່ຕູ້ຜູ້ເກົ່າ. ແມ່ຕູ້ຜູ້ເກົ່ານັ້ນແຫຼະ ເດີມ. ຖືວ່າໄດ້ກວ້າງຂຶ້ນເນາະ. ໂດຍ. ເຂົາວ່າ ຄິດບໍ່ຝັນວ່າທາງເພິ່ນກໍຊິໄດ້ມີການຕໍ່ເຕີມເນາະພີ່ນ້ອງ. ໂດຍ. ແຕ່ກ່ອນ ໂອ້ ລູກສິດລູກຫາມາກໍບໍ່ມີຮອດບ່ອນນັ່ງເນາະ. ໂດຍ. ບໍ່ມີບ່ອນນັ່ງ ບໍ່ມີບ່ອນຢູ່. ດຽວນີ້ ດີໃຈແລ້ວ ຄັກແລ້ວ ສະດວກສະບາຍແລ້ວ ນອນກໍສະບາຍ. ອັນນີ້ມີແຕ່ລູກສິດລູກຫາບໍ່ເຮັດ? ໂດຍ. ບໍ່ໄດ້ຈ້າງເງິນຈ້າງຄຳບໍ່? ໂດຍ ບໍ່. ໂດຍ. ອໍ ເພິ່ນມາຊ່ອຍເນາະ. ບໍ່ມີເງິນ. ດີລະ. ຄັນຊິຈ້າງກໍບໍ່ມີເງິນເຮັດໄດ້ ເພິ່ນມາຊ່ວຍເຮັດອັນນີ້ແຫຼະ. ໂອເຄນະພີ່ນ້ອງ ຊຶ່ງບ່າວພອນກະ ເຈົ້າຂອງເຮືອນເພິ່ນຢູ່ບໍ່? ໂດຍ. ວ່າຊິຈ່າຍຄ່າໄຟໃຫ້ເພິ່ນນະພີ່ນ້ອງ. ໂດຍ ຢູ່ເຮືອນ. ຍ້ອນວ່າເພິ່ນຢາກໄດ້ຄ່າໄຟນະ ແຕ່ກະເປັນການ ຄ່າໄຟນີ້ເປັນການເໝົາຈ່າຍນະພີ່ນ້ອງ ເໝົາຈ່າຍ ເໝົາຈ່າຍທັງເບິດເລີຍ. ເດ້ ເພິ່ນໄປແທ້ນະ. ເອົາມາ ເອົາມາ ເອົາມາ. ລີລັອກປະນີຍາເດ້. ແມ່ນນ້ອງເດ້ ຄ່າໄຟ ບໍ່ແມ່ນອ້າຍເຂົາເດ້ ຄ່າໄຟນ້ອງ. ປະຕະໂກ. ລີອັນປະເດີ. ສະບາຍດີເອື້ອຍ ຈັກຮ້ອງເພິ່ນຖືກຫຼືບໍ່ເອື້ອຍ? ອາຍຸຈັກປີແລ້ວ? ໜ້າຈະຊິຮອດ 30 ໄປ 29 ແລ້ວ. ໂອ້ ຈັ່ງໃດເປັນລຸ້ນນ້ອງຢູ່ເນາະ. ໂດຍ. ກໍຄື ບ່າວພອນນະຊິຈ່າຍຄ່າໄຟໃຫ້ເພິ່ນນະພີ່ນ້ອງ ກໍຄືຊິຈ່າຍໃຫ້ເພິ່ນກ່ອນຫັ້ນແຫຼະ ເພາະວ່າຢ້ານເພິ່ນຢາກເສຍຄ່າຟົງຄ່າໄຟເນາະ. ເພາະວ່າຊິຈ່າຍໃຫ້ທາງເຈົ້າຂອງເຮືອນນີ້ເດ້ນະພີ່ນ້ອງ ຂໍຕໍ່ໄຟນຳເພິ່ນເດ້ ຕໍ່ໄຟ ປຸກໄມ້ ເຮັດນັ້ນເຮັດນີ້ ຫ້ອງນ້ຳກໍມີການໃຊ້ໄຟຄືກັນເນາະ. ບາງຢ່າງນີ້ຊິໄປໃສເກາະ? ໂດຍ ຊິອອກນາ. ຊິອອກນາ. ໂດຍ. ແຕ່ລະມື້ນີ້ອອກນາບໍ່? ໂດຍ ບໍ່ໄດ້ອອກ ອັນນີ້ວ່າຊິອອກ ບໍ່ໄດ້ດົນເລີຍ ບໍ່ໄດ້ອອກນາ ວ່າຊິອອກ. ກໍຄືຊິຈ່າຍຄ່າໄຟໃຫ້ເດີ. ໂດຍ. ກະຈ່າຍຈົນກວ່າເຮືອນເພິ່ນຊິສຳເລັດພຸ້ນແຫຼະ. ໂດຍ. ແຕ່ຊິຈ່າຍລ່ວງໜ້າກ່ອນເນາະ. ໂດຍ. ຢ້ານເຈົ້າຢາກເສຍຄ່າຟົງຄ່າໄຟ ແລ້ວກະມື້ຂຶ້ນເຮືອນຂຶ້ນຫຍັງກະ ກໍຈົນວ່າສຳເລັດພຸ້ນແຫຼະເນາະ ກໍຊິຈ່າຍໃຫ້ເພິ່ນລ້ານໜຶ່ງເນາະພີ່ນ້ອງ ຄ່າໄຟເນາະ. ເນາະພີ່ນ້ອງ ອັນນີ້ເປັນຄ່າໄຟ ນັບເບິ່ງເດີ ລ້ານໜຶ່ງ. ເຊິ່ງປ້າພອນກໍໄດ້ເອົາທັງເງິນທັງພີ່ເພິ່ນຫັ້ນແຫຼະເນາະພີ່ນ້ອງ ກໍຄືປ້າພອນເອີ່ຍໄປໃນຫຼາຍຄລິບແຫຼະເນາະ ຄ່າສ້າງ 19 ລ້ານ ມາບວກຄ່າໄຟ 1 ລ້ານ ກໍຕົກຢູ່ 20 ລ້ານເນາະພີ່ນ້ອງ. ໂອເຄ ເພື່ອບໍ່ເປັນການລົບກວນເພິ່ນ ໃຫ້ເພິ່ນອອກນາເນາະພີ່ນ້ອງ ເພິ່ນຊິອອກນາເພິ່ນນະ. ກະເອົາ ສຳລັບຄລິບນີ້ອ້າຍຂໍໂຕຈົບຄລິບພຽງເທົ່ານີ້ກ່ອນ EP ໜ້າມາພໍ້ກັນໃໝ່ເດີລິນດາ. ໂດຍ ສະບາຍດີ ສະບາຍດີ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍໄດ້ມາອັບເດດເຮືອນຊານທາງນ້ອງລິນດາ ກັນຍານະພີ່ນ້ອງ. ທາງຊ່າງເພິ່ນບອກວ່າຈະມາວັນສຸກວັນເສົານີ້ນະພີ່ນ້ອງ. ໂອເຄແຫຼະ ຖ້າເພິ່ນມາໄວເນາະ ຖ້າແມ່ນເພິ່ນເຮັດເຮືອນນ້ອງລິນດາ ກັນຍານີ້ກໍບໍ່ເຫິງນະພີ່ນ້ອງ 10 ກວ່າວັນ 17 18 19 ມື້ກໍໜ້າຈະສຳເລັດເນາະ ເພາະວ່າສາມຄົນເດ້ເພິ່ນເຮັດ. ຈັ່ງໃດຈັ່ງໃດກໍຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານນະພີ່ນ້ອງ ທີ່ຊ່ອຍເຫຼືອຄອບຄົວນ້ອງລິນດາ ກັນຍາເນາະ ໂດຍສະເພາະກໍຄືທາງພີ່ເພິ່ນຢູ່ປະເທດສະວິດເຊີແລນເນາະ. ຂອບບຸນຂອບຄຸນຫຼາຍໆທີ່ເພິ່ນສ້າງເຮືອນໃຫ້ທາງນ້ອງລິນດາ ກັນຍາເນາະພີ່ນ້ອງເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນຂໍໂຕໄປກ່ອນເດີ ເອົາໄວ້ EP ໜ້າພໍ້ກັນໃໝ່ເນາະ. EP ໜ້າບ່າວພອນກໍຈະໄດ້ມາອັບເດດຄືເກົ່າ. ທາງຊ່າງມາບ່າວພອນກໍຊິໄດ້ຊື້ເຫຼັກໂບເລາະໂບລອງມາອີກ ຕະປຸງຕະປູເນາະພີ່ນ້ອງ. ບາງທີໄມ້ບໍ່ພໍ ດຳເສັ້ນດຳໃດກໍຊິໄດ້ສັ່ງມາເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ບ່າວພອນຂໍໂຕໄປກ່ອນເດີ ເອົາໄວ້ EP ໜ້າພໍ້ກັນໃໝ່ເນາະ. ໄປແລ້ວພີ່ນ້ອງ ສະບາຍດີເດີ.